ເອົາ ເຮັດແມ່ນຫຍັງກິນອີກ ອັນນີ້ຄືວ່າ ປ່ຽນໝໍ້ ໂທ ເອາະລ່າມເດ້ນີ້ ເພິ່ນເຮັດເອາະລ່າມເມືອງຫຼວງມື້ນີ້ນະ ມີແມ່ນຫຍັງແດ່ຫັ້ນນະ. ເພິ່ນໄປຄົ້ນຕູ້ເຢັນແມ່ແກ້ວເນາະ ເພິ່ນວ່າເຫັນຊີ້ນໝູປ່າ ເຫັນໄກ່ປ່າ ເຫັນໂຕຮອກ ເພິ່ນກໍເລີຍວ່າເອົາມາລວມກັນເນາະ ມາລວມກັນແລ້ວກໍມາຕົ້ມ ແລ້ວເພິ່ນຊື້ເຫັດບົດມາມື້ວານນີ້ ເພິ່ນໄປເລາະຕະຫຼາດ ມື້ໃດກໍໄປແຕ່ຕະຫຼາດເນາະ ຊອກແຕ່ແນວກິນ ນຽງເຂົ້າເບືອໃສ່ເອາະລ່າມ ບັດແລ້ວເພິ່ນກໍເອົາໝາກເຜັດ ໝາກເຂືອ ຫົວສີໄຄ ຜັກບົ່ວແຫ້ງເນາະ ມາຕົ້ມລວມກັນ ໂດຍຕົ້ມແລ້ວກະຊີມເບິ່ງເນາະ ເພາະວ່າເຂົາເຈົ້າເອືອບເກືອມາແລ້ວ ເຮົາກໍມີແຕ່ໃສ່ນ້ຳປາໜ້ອຍໜຶ່ງ ແຊບແລ້ວກະພໍເນາະ ເຮົາກໍຕັກໝາກເຂືອອອກ. ເຫັດບົດນີ້ກະ ມັນຊິຫຍາບເນາະ ກໍມາຊອຍແລບໆ ແລ້ວກໍເອົາໃສ່ ໃສ່ກະຕົ້ມໃຫ້ມັນສຸກດີ ແລ້ວຈັ່ງມາເອົາຜັກອີ່ຕູ່ກັບຜັກໝາກບວບເນາະ ຜັກແມ່ນຫຍັງເກາະ ຍອດໝາກອຶເນາະ ໃສ່ ໃສ່ແລ້ວເຮົາຈັ່ງມາໃສ່ໝາກເຂືອທີ່ເຮົາຕຳ ໝາກເຜັດໝາກເຂືອທີ່ຕຳ ແລ້ວກໍຜັກຊີເນາະ ເອົາມາໃສ່ ກະເປັນອັນແລ້ວເນາະ. ໂດຍ ມາເດີ ມາກິນນຳກັນແຊບໆ ເອາະລ່າມຊີ້ນແຫ້ງລວມມິດເນາະ ໜ້າຕາອອກມາກະຊິເປັນແບບນີ້ແຫຼະ ເພິ່ນວ່າຊີມເບິ່ງເດີ ຊີມກະແຊບໂລດແລ້ວ ເພິ່ນວ່າ ດົນໆໄດ້ກິນອາຫານແບບສັດປ່າເຄື່ອງແຫ້ງແບບນີ້ ຢູ່ພຸ້ນກະບໍ່ສູ້ໄດ້ກິນ ເພິ່ນວ່ານະ. ອາຫານກະຊິປະມານນີ້ແຫຼະ ມີຫຼາຍຢ່າງຫຼາຍອັນເນາະ ມີເຫັດບົດ ທອດຢູ່ຫຼວງພະບາງແດ່ ແລ້ວກະມີຜັກກັບ ມາກິນນຳກັນເດີ ເຂົ້າກະເຂົ້ານາແມ່ແກ້ວເນາະ ໃຫ້ເຂົາເຈົ້າເຮັດ ແລ້ວເຂົາເຈົ້າກະແບ່ງເຂົ້າໃຫ້ກິນ ມາເດີ ແຊບໆນຳກັນ ຜູ້ໃດຢາກກະມາເດີ ກິນເອາະລ່າມນຳກັນແຊບໆ. ມື້ນີ້ກະຊິປະມານນີ້ແຫຼະ ຂອບມົກຂອບໃຈຫຼາຍໆທີ່ຕິດຕາມຄລິບແມ່ແກ້ວເດີ. ອາຫານແຊບມື້ນີ້ນະ.